ວິທີສ້າງກຸ່ມໃນ WhatsApp ເນາະ. ກ່ອນອື່ນເບິດເຮົາກໍຕ້ອງມີ WhatsApp. ຫຼັງຈາກມີ WhatsApp ແລ້ວ ເຮົາເຂົ້າໄປໃນ WhatsApp ເນາະ. ຫຼັງຈາກເຂົ້າມາໃນ WhatsApp ແລ້ວ ເຮົາຈະເຫັນຢູ່ສາມຈ້ຳນີ້ເນາະ, ສາມຈ້ຳໃນແຈມຸມເບື້ອງຂວາມື ແລ້ວມາຄລິກໃສ່ສາມຈ້ຳ ແລ້ວຫຼັງຈາກນັ້ນ ໃນຕົວເທິງສຸດ ມັນຈະຂຽນວ່າກຸ່ມໃໝ່ ເຮົາກໍເລືອກເລີຍ. ຫຼັງຈາກນັ້ນ ເຮົາກໍເລືອກເອົາເລີຍວ່າຊິສ້າງກຸ່ມໃດ ເລືອກເອົາ ເລືອກ ເລືອກ ເລືອກ. ຫຼັງຈາກໄດ້ຊື່ຕາມທີ່ເຮົາຕ້ອງການແລ້ວກໍກົດລູກສອນໃນແຈຂວາມືລຸ່ມສຸດເນາະ ແລ້ວກໍໄປ. ຫຼັງຈາກນັ້ນກໍໃຫ້ພິມຊື່ກຸ່ມໃສ່ ໃຫ້ໃສ່ຊື່ກຸ່ມ ກຸ່ມຫຍັງ ຢາກໃສ່ສະຕິກເກີນັ້ນ ອັນນີ້ໃສ່ຫຍັງກໍໄດ້ ໃສ່. ຫຼັງຈາກນັ້ນກໍກົດຕິກເຄື່ອງໝາຍຖືກເລີຍເນາະ ແລ້ວເຮົາກໍຈະໄດ້ກຸ່ມ. ຖ້າວ່າເຮົາຢາກໃສ່ຮູບໂລໂກ້ກຸ່ມ ເຮົາກໍຄລິກໃສ່ຫວ່າງກາວົງມົນ ມັນຊິມີຮູບກ່ອງຢາກມົວໆ ແລ້ວກໍດຶງເອົາເນາະ ດຶງເອົາຮູບຈາກ WhatsApp ເຮົາ ຫຼືວ່າຈາກກ້ອງຖ່າຍຮູບເຮົາເນາະ. ຕົວຢ່າງວ່າຊິເອົາຮູບນີ້ ກໍສຳເລັດ ກໍໄດ້ມາແລ້ວກໍຕິກນີ້ ແລ້ວເຮົາກໍຊິສ້າງກຸ່ມໃນ WhatsApp ໄດ້ເລີຍເນາະ. ນີ້ເປັນວິທີການສ້າງກຸ່ມເນາະ ແຕ່ນີ້ ຄລິບນີ້ເປັນການທົດລອງຊື່ ຂ້າພະເຈົ້າຈະບໍ່ຕິກຖືກເນາະ ເພື່ອວ່າສ້າງກຸ່ມ. ເອົາ ຄັນຊັ້ນຂໍຈົບພຽງເທົ່ານີ້ ຂໍຂອບໃຈ.